ມາ ມື້ນີ້ທຸກຄົນ ບ່າວນັດກໍຊິພາມາເຮັດລາບຈອງເນາະ. ຂັ້ນຕອນທຳອິດເຮົາກໍກຽມຜັກກ່ອນເນາະ, ຊອຍບັກຖົ່ວເປັນຊິ້ນນ້ອຍໆ ແບບຈັ່ງຊີ້ເລີຍເນາະ. ຫຼັງຈາກນັ້ນແລ້ວກໍມີໝາກແຂ້ງ ແລ້ວກໍມະເຂືອເນາະ ແລ້ວກໍຫົວສີໄຄເນາະ, ເຮົາກໍຈະເຮັດແບບຢູ່ໃນພາບເລີຍເນາະ. ຫຼັງຈາກນັ້ນເຮົາກໍມາຕຽມນ້ຳຕົ້ມປາເນາະ, ປາທີ່ເຮົາໃຊ້ນີ້ກໍແມ່ນປານິນເດີ ຕົ້ມນ້ຳປາແດກ. ຫຼັງຈາກປາສຸກແລ້ວ ເຮົາກໍຊິມາໄຈ ໄຈເອົາແຕ່ຊີ້ນມັນເນາະພີ່ນ້ອງ, ໄຈເພື່ອໄປຕຳ ຕຳເປັນເຫຍື່ອ ເຂົາເອີ້ນວ່າເປັນເຫຍື່ອເດີ. ຈາກເຮົາເອົາມາຕຳບັກພິກກ່ອນເນາະ, ຕຳໂບະໆໆໆ ແລ້ວເອົາປາໃສ່ບາດນີ້, ປາໃສ່ແລ້ວກໍຕຳໝຸນໆ ຄືໃນເຫັນໃນຮູບເນາະ. ຫຼັງຈາກນັ້ນກໍເອົານ້ຳປາແດກໃສ່ເນາະ, ນ້ຳປາທີ່ວ່າເຮົາໄດ້ຕົ້ມໄປແລ້ວເມື່ອກີ້ເນາະ ເພື່ອໃຫ້ມັນມີຄວາມນົວເນາະ. ໜ້າຕາກໍຊິອອກມາປະມານນີ້ເນາະ. ຫຼັງຈາກເຮົາໃສ່ນ້ຳປາແດກແລ້ວ ແລ້ວເຮົາກໍຕຳນ້ຳປົ່ນ. ຫຼັງຈາກເຮົານັ້ນແລ້ວ ເຮົາກໍມາໃສ່ຜັກເນາະ. ອັນນີ້ມັນແມ່ນບັກຈອງເດີ ບັກຈອງເດີ ຢູ່ລຸ່ມ ວ່າໃສ່ຜັກ ແລ້ວກໍເອົານ້ຳທີ່ວ່າເຮົາຕຽມນ້ຳປົ່ນເນາະ ເພື່ອວ່າເຮັດໃຫ້ມັນມີຄວາມນົວເນາະ ໃສ່ລົງໄປເລີຍ ແລ້ວກໍຄົນໆໆ ຄຸກເຄົ້າ ຄົນໃຫ້ມັນເຂົ້າກັນ. ບໍ່ໃສ່ຫົວນ້ຳ ເຈົ້າໜ້ອຍນ້ຳ